Tsis muaj mas xav xav yuav tab sis khaub ncaws ntau ntau tsis muaj lub zoo hnav thiab. ມາແລ້ວ. 35 txhiab ces. Yuav. ສະບາຍດີບັນດາພໍ່ແມ່ພີ່ນ້ອງທີ່ມາໃຊ້ບໍລິການຢູ່ໃນເຂດຕະຫຼາດກາງຄືນຂອງເຮົາ ແລະກະຊາວຄ້າຂາຍ. ມື້ນີ້ແມ່ນວັນອາທິດ ວັນທີ 15 ກາງເດືອນ ກາງເດືອນລະ ເຫັນວ່າບັນດາແຂກຄົນເພິ່ນກະມາມາກໜ້າຫຼາຍຕາເດ້ເນາະ. ບັນດາຊາວຄ້າຂາຍ ແລະ ບັນດາຜູ້ມີສ່ວນກ່ຽວຂ້ອງກັບບັນດາ ເອົາລົງເບິ່ງກ່ອນ ພະນັກງານຮັບຜິດຊອບເຮົາ ປາກົດການເຫັນວ່າບັນດາລໍ້ໂຕ ລໍ້ເຕັມ Neb tso 25 phav koj puas yuav? Ua tau ib lawm ua txog no sav los. 25,000 ກີບ ລອງເບິ່ງເດີ. ແມ່ ເບິ່ງຮ້ານນີ້ເດີ. ຈະນອນແລ້ວ ໂອ້ຍ ເຊິ່ງເອົາພົ້ນກັນນອນແນ່. ເນາະ. ຢູ່ ກໍໄປຢູ່. ຕົວທີ່ມີ. ເອົາແຕ່ປອດແລ້ວ ເຈົ້າລຳເນາະຄັບ. ກະກຽມເນາະ ບໍ່ມີກຽມຕ້ອງການ ແລ້ວກໍກະກຽມ ກະກຽມຈັບຈ່າຍໃຊ້ສອຍ ໃຫ້ຕິດຕາມເບິ່ງເດີ ປ້າຍຂອງເຮົາຢາຍໄວ້ຫັ້ນ ຍາວແຮງ. ເພິ່ນວ່າຫ້າມຈອດ ຫ້າມຈອດຕັ້ງແຕ່ເວລາ 18 ໂມງເຖິງ 21 ໂມງ ແລ້ວກໍໃຫ້ພໍ່ແມ່ພີ່ນ້ອງປະຕິບັດນຳກັນ ກຳນົດວົງເວລາ 2-3 ຊົ່ວໂມງເນາະ ກໍເພື່ອອຳນວຍຄວາມສະດວກໃນການສັນຈອນໄປມາໃນເສັ້ນທາງຂອບເຂດໃກ້ຕະຫຼາດພວກເຮົາ ໃຫ້ມີຄວາມຄ່ອງຕົວ. ຊ້ອນໜຶ່ງເລົາແນ່. ປຶກໜຶ່ງເທົ່າໃດ? ປຶກໜຶ່ງ 150,000. ອີກບ່ອນໜຶ່ງຢູ່ເສັ້ນທາງແຄມຂອງ ຄືກັນເດີ ພໍ່ແມ່ພີ່ນ້ອງ. ເຈົ້າຕະຫຼາດເນາະ ໝູ່ໂຕຈອຍ. ປະທານຂີ່ມາຕັ້ງແຕ່ ຈອຍຕະຫຼາດ ກ່ອນກຳນົດທິດທາງ ຖ້າວ່າຍັງຈອດຢູ່ເຂດເສັ້ນແຄມຂອງ ກໍນັບຕັ້ງແຕ່ສາມແຍກບາງປາສັກ ລົງໄປເຖິງສາມແຍກອົມວັນໂຕຈາດອງພຸ້ນ ເຂດນີ້ແມ່ນຫ້າມຈອດລົດທຸກປະເພດຄືກັນ. ສ່ວນຫຼາຍກໍຊິແມ່ນລົດຊາວຄ້າຂາຍພວກເຮົາແດ່ ລົດບັນດາແຂກຄົນເພິ່ນມາຈອດກອງມອງທີ່ເສັ້ນທາງຫັ້ນກໍມີ. ເຈົ້າໜ້າທີ່ໜ່ວຍງານປ້ອງກັນພວກເຮົາແຈ້ງເຕືອນເພິ່ນໃຫ້ຮູ້ກ່ຽວກັບລະບຽບເນາະ ແຈ້ງເຕືອນເພິ່ນ ຖ້າມີຫຍັງໃຫ້ລາຍງານຊຸມປະຊາສຳພັນພວກເຮົາ. ສຳລັບລົດຈັກເດ້ ລົດຈັກຕາມທາງຫຼາຍພວກເຮົາ ຍັງມີຢູ່ນຳຈຳນວນຕົວ ໄປ ໄປຊິ ເຕັມໆ ນີ້ແຫຼະ ໂອ້ ມັນເตี้ຍແທ້ອະ. ຈອດຢູ່ໃນຕະຫຼາດ ຈອດຢູ່ຫຼັງຫ້າງ ຜິດລະບຽບ ໃຫ້ເອົາໄປຝາກໄວ້ ຮັບປະກັນຄວາມປອດໄພ ໂອເຄ ບໍ່ຕົກເຫື່ອເສຍຫາຍ. ຖ້າວ່າທ່ານຍັງແກ່ຍາວເວລາ ເຈົ້າໜ້າທີ່ກໍຊິລັກລອບ. ຖ້າວ່າເພິ່ນລັກລອບມາແລ້ວກໍມີຄວາມຫຍຸ້ງຍາກເດີ ບໍ່ເລີຍແທ້ ບໍ່ຊາ ບໍ່ຊາເທົ່າ ຈະຊາ ໂຕເຊຍຈະຊາ ໂຕເດັດເທົ່າ ຊາເທົ່າ ໂຕບໍ່ສຽງຂອງ ໂຕຊີໂຟນນະ ຄຳຂອງເດີ ເດັດເທົ່າແຄ່ສອງໂຕ ຊາບໍ່ຈ້າ ຊາບໍ່ເລີຍຂໍ Tau kev. Ntsej muag dab tsi. Zoo nkauj tiag tiag. Tuaj muab tsi? Peb leej? Ob leej xwb. Leej twg ne? Zoo nkauj tiag tiag na.